4 ລ້ານກີບລາວ ຍັງເມົາເລີຍ ເງິນນະຖື 3 ລ້ານ ມີໝົດເລີຍ ບໍ່ພໍເລີຍ ໄປມາກະອັນນັ້ນເດ້ ໂຕເຮົາເຜົາ ນ້ຳມັນກໍຊື້ແຕ່ຫວຽດ ໄປຊື້ຢູ່ນີ້ກໍແຮງແຕກອີກ ບໍ່ພໍ ພີ່ຜູ້ນ້ອງໄປນຳກໍບໍ່ໄດ້ກິນ ບໍ່ໄດ້ອັນນັ້ນນຳ ແຕ່ລາວກໍດີຢູ່ ລາວຮັບຕ້ອນວ່າ ນັ້ນກະດູກງົວເຮັດກິນ ອັນເພິ່ນເຮັດຖ້າອັນເຮົານັ້ນບໍ່? ໂດຍ ອໍ. ມາ ລົງມາເບິ່ງພີ້ກ່ອນພີ່ນ້ອງເອີຍ ເປັນຈັ່ງໃດ? ໂອ້ ຊິແລ້ວເດ້ເນາະ ຄອກໝູລາວນີ້. ອໍ ເນາະ ຜູ້ມັງນັດກໍກຳລັງຊີ້ລູກເກເລຢູ່. ສຸກແລ້ວບໍ່ໝາກນີ້? ຮະ ສຸກແລ້ວບໍ່? ຍັງບໍ່? ນີ້ໆ ຕົວນັ້ນຢ້ານຊິສຸກ ໂຕນັ້ນເດ້ເນາະ ເບິ່ງ ໃກ້ເດ້ນີ້. ເອົາແລ້ວ ຮະ ເອົາມືຂຶ້ນ ຍັງບໍ່ສຸກ ສຸກແລ້ວມັນໃຫຍ່ ຂອງມີ ໂດຍ ລອງເບິ່ງນະ ເປັນໄງລູກ? ມື້ໃດແລ້ວນີ້? ມື້ໃດນີ້? ມື້ອື່ນບໍ່? ມື້ອື່ນແລ້ວກໍບໍ່? ມື້ອື່ນແລ້ວ ມື້ອື່ນແລ້ວ ມື້ອື່ນ ມື້ອື່ນແລ້ວບໍ່? ໂດຍ ອໍ ແລ້ວແຕ່ເຮົາແບບກໍ່ນີ້ຊື່ ຍັງຊິໂບກເດ້ເນາະ. ເຮີ້ຍ ບໍ່ໄດ້ເຈາະຮູທໍ່ມັນ ນ້ຳໄຫຼອອກບໍ່? ເຈາະແລ້ວກ່ອນ. ຮະ? ແລ້ວໂບກແລ້ວນ້ຳເຈາະ ໂບກ ເຮົາບໍ່ເຈາະໄວ້ບໍ່? ເຮົາບໍ່ເຈາະ ແລ້ວອັນນັ້ນກໍ່ພື້ນກ່ອນເຈາະ ຢ້ານວ່າເຮົາເຈາະອັນຕອນນີ້ມັນຈະງ່າຍບໍ່? ເອົາ ໃຫ້ມັນແໜ້ນກ່ອນເນາະ. ເທພື້ນ ເຮົາກໍເຈາະຮູມັນຫຼາຍຮູເຕີບແລ້ວເນາະ ໃຫ້ນ້ຳຝົນຕົກມັນຈັ່ງໄຫຼລົງເນາະ. ມັນກໍຕັນວ່າ. ໂອ້ ຄອກໝູລາວພີ່ນ້ອງເອີຍ ຄັກແລ້ວນີ້ເນາະ. ເອົາໄປມາຄອກໝູຊິງາມກວ່າເຮືອນນະບາດນີ້. ຄອກໝູງາມກວ່າວິດເດ້ບາດນີ້. ເນາະ ງາມກວ່າຫ້ອງນ້ຳອີກບາດນີ້. ເນາະ ພາກັນເຮັດເບິດມື້ເລີຍມື້ນີ້ເນາະ ສີ່ຄົນບໍ່? ສີ່ຄົນ. ກຳມະກອນອັນຜູ້ໜຶ່ງນີ້ອອກແລ້ວເນາະ. ປະເມຍລະບັດມາ ມາຂໍຢາກໄດ້ຄືນ ມາຂໍຢາກໄດ້ຄືນອີກມື້ນີ້. ທັນແລ້ວ. ຮະ? ເວົ້າຍັງບໍ່ທັນແລ້ວວຽກ. ລະວ່າທີ່ນີ້ ໄດ້ແລ້ວ ເຮົາ ເມຍເຮົາ ເຮົາບໍ່ປະແລ້ວ ເຂົາປະ ຢູ່ໃສກໍໄປນຳເມຍຢູ່ ອັນນີ້ກໍແລ້ວແລ້ວ ຈະຂໍມັນບໍ່ໄດ້. ແຕ່ເບັດຍັງບໍ່ທັນແລ້ວຄວາມນະ ກັບພໍ່ແມ່ເຂົາ ອ້າຍນ້ອງເຂົາ ເຮົາຢູ່ໃນໃສກໍຜິດບໍ່ຜິດກໍເຮົາຂໍເມຍ ຄືເຮົານີ້ຍັງບໍ່ທັນຢ່າກັນນີ້ໄດ້. ອັນນີ້ ນີ້ຮອດຈຸຮອດໜ່ວຍແລ້ວ ຮອດອ້າຍນ້ອງແລ້ວມັນ ອັນນີ້ນະ ແມ່ນ ຄັນຈະແຕ່ງກໍຈະໂຮມອ້າຍນ້ອງມາໃສ່ໃໝ່ ແຕ່ງດອງໃໝ່. ກໍເຂົາມັກ ເຂົາບໍ່ມັກ ຄືເຂົາມັກ ອັນນັ້ນນະ ເວົ້າເລື່ອງຜູ້ຍິງມັກ ຜູ້ຍິງບໍ່ມັກກໍແລ້ວ ຈະແຕ່ງເປັນໄດ້ກໍເຂົາມາເອົາ. ແຕ່ຕາມລາວ ລາວບໍ່ເອົາອະ. ແມ່ນແລ້ວ ຄັນບໍ່ເອົາແລ້ວ ເມື່ອຍແລ້ວ ເມື່ອຍທຸກ ເມື່ອຍແລ້ວ ເມື່ອຍແລ້ວເນາະ. ແມ່ນ ມັນຫຼາຍເທື່ອແລ້ວເນາະ. ແມ່ນ ນ້ອງກໍເຫັນແລ້ວໄປແລ້ວ ໂດຍ ໂດຍ ບໍ່ໄດ້ເຮັດຫຍັງເລີຍ. ໃຊ້ແຕ່ເມຍເລີຍ ໃຊ້ແຕ່ເມຍເນາະ ໃຊ້ແຕ່ເມຍ ຜິດກັນຕີເມຍອີກ. ໃຊ່ນະ ໂດຍ ໄດ້ກໍບໍ່ຖືກ ລາວກໍອົດບໍ່ໄດ້ເອີຍ. ຄຳວິດກັນກໍດີເນາະ. ແມ່ນ ໄດ້ດີໄດ້ກໍຍອມ ໄດ້ກໍຜິດເຮົາກໍຍອມ ຜິດເມຍກໍຍອມ. ຄືເຮົານີ້ກໍແລ້ວ. ໂດຍ ເນາະ ເປັນຈັ່ງໃດ ເປັນໃດ ຄ່າດອງວານນີ້ຈັກລ້ານ ສະຫຼຸບແລ້ວນີ້? ໂອ້ຍ ປະມານ ນັ່ງກ່ອນນະ ຊີວິດມັນ 30 ລ້ານ. ໂອ້ ຂໍໄປຂໍມາກະເຂົາຫຼຸດ 20 ລ້ານ ຫຼຸດ 20 ລ້ານ. ໂດຍ ໂຕ ແຮງຢູ່ເດ້ເນາະ. ແຕ່ 20 ລ້ານ ມື້ນີ້ກະລາວໃຫ້ປົງ 10 ລ້ານ. ປົງແລ້ວບໍ່? ຍັງ 10 ລ້ານ ແລ້ວລາວໃຫ້ໄວ້ເວລາອັນນັ້ນ ແຕ່ເຮົາວ່າບໍ່ມີ ແຕ່ເຮົາຍອມຮັບວ່າ 10 ລ້ານນີ້ ເວລາມີເງິນເວລາແຕ່ງນະ ເຮົາວ່າແຕ່ງເຮົາປົງ. ນັ້ນ ມີແນ່ຕອນນີ້ເນາະ. ໂດຍ ແຕ່ເຮັດເລັກໆນ້ອຍໆ ຈັກໄດ້ຈົນຮ້ອນຈົນຊິເມື່ອຍກັນ ນັ່ງແຕ່ບ່ອນດຽວ. ວານນີ້ບໍ່? ໂດຍ ເຂົາຄົນຫຼາຍເດ້ ເຂົາເວົ້າແບບ ເຂົາກັບຜູ້ໃຫຍ່ນີ້ ຊຸມເຮົາມາມີແຕ່ເດັກນ້ອຍ. ບັດເພິ່ນ ທາງເພິ່ນມີແຕ່ຜູ້ໃຫຍ່ລໍ ແບບວ່າເວົ້າເອົາຄ່າດອງແບບຮີດຄອງເນາະ. ໂດຍ ທາງນີ້ໄປກໍຈັກຊິວ່າແນວໃດເນາະ. ຈັກຊິວ່າໃດ ແຕ່ຟັງແຕ່ເຂົາແຫຼະ ເຮົາຜິດ ເຮົາຍອມຜິດວ່ານັ້ນ. ເຂົາປັບໃໝຕໍ່ພີ່ນ້ອງກໍ 7 ແສນ ປັບໃໝເຮືອນ ທັງໃນບ້ານໂຕນ້ອຍກໍລ້ານຫ້າ ກໍໝົດ 3-4 ລ້ານ. ເນາະ ໂອ້ ຖືວ່າເວົ້າໜັກຢູ່ເດ້ເນາະ 30 ລ້ານເນາະ. ແຕ່ເຂົາກໍຫຼຸດໄດ້ຢູ່ 10 ລ້ານກໍໄດ້ ຈຳເປັນແລ້ວ ເຮົາແບບຄົນເຂົາຢູ່ນຳເຮົາເລີຍ. ບັດນີ້ມີງົວບໍ່? ງົວຕ້ອງໂຕໜຶ່ງ. ງົວໂຕໜຶ່ງ. ແມ່ຮ້າງເຂົາຈະເອົາຄວາຍ ແຕ່ເຮົາບໍ່ມີ ເຮົາວ່າເຮົາຍອມຮັບບໍ່ມີ ເຮົາຂໍໝູ່. ແມ່ຮ້າງ ແມ່ຮ້າງບັດເອົາຄວາຍເລີຍບໍ່? ໂດຍ ເປັນຜູ້ສາວນີ້ ລາວບໍ່ເອົາ ລາວວ່າ. ເອົ້າ ໃນນັ້ນນີ້ໄດ້ເຫັນ ທັງທີ່ແມ່ຮ້າງແຮ່ງຍັງບໍ່ເອົາເນາະ. ເອີ ເຫັນດີຊິເອົາຜູ້ສາວເດ້ ຜູ້ສາວກໍບໍ່ມັກເຮົາເນາະ. ທີ່ແມ່ຮ້າງແຫຼະ ແນວໃດກໍຢ່າເນາະ. ເນາະ ແມ່ຮ້າງນີ້ຕາມຈິງແມ່ ຕາມເນາະ ຕາມຈິງນີ້ຮີດຄອງປະເພນີຕ້ອງຜູ້ສາວໄດ້ໜັກເນາະ. ແມ່ນ ຜູ້ສາວໜັກ. ແຕ່ນີ້ແມ່ຮ້າງລາວວ່າມີຄວາຍໜັກອີກ. ເອີ ຄືລົດໄດ້ແບບມືໜຶ່ງມືສອງເນາະ. ເນາະ ມືໜຶ່ງເຮົາຕ້ອງແພງເນາະ ມືສອງກໍບໍ່ແພງເນາະ. ແມ່ຮ້າງຕ້ອງຄວາຍເຂົາວ່າ. ເອີ ແຕ່ເຮົາຍອມຮັບວ່າເຮົາບໍ່ມີ ເຮົາຂໍໝູ ແຕ່ເຂົາຮັບໄດ້ ໝູກໍໄດ້. ເອົາຕາມຮີດ ໝູສາມໂຕ. ໝູສາມໂຕ. ແຕ່ຍັງໂຕເປັນສີ່ໂຕ ຕັ້ງຍັງເຮົາຍັງບໍ່ໄດ້ສົ່ງໃຫ້ເຂົາ ບໍ່ມີເງິນໝົດເລີຍ ເຂົາໃຫ້ຈ່າຍເງິນນີ້. ບັດນີ້ເຂົາວ່າໃຫ້ໄປຊື້ ເຮົາບໍ່ຊື້ໄດ້ ເຮົາບໍ່ມີເງິນ. ແຕ່ເຮົາວ່າຊຸມເຈົ້າຢາກໄດ້ໝູ ກໍຈະເອົາໝູຊຸມເຈົ້າກ່ອນ ແຕ່ມື້ອື່ນມື້ຮືເຮົາໄປສົ່ງ ເຮົາວ່າ ສົ່ງເງິນໃຫ້ເຈົ້າ 600,000 ເຮົາວ່າຄ່າໝູນະ. ແລ້ວວ່າໂອເຄ ແບບເລື່ອງໝູນີ້ເຂົາເວົ້າຄືກັນ ແຕ່ແລ້ວເຂົາຈຳອອກຮີດ ແຕ່ເມຍເຮົາພຸ້ນບໍ່ໄດ້ຢູ່ໃນເຮືອນນັ້ນ ແບບວ່າເປັນຄົນເຮົາເລີຍນະ ເວົ້າແນວໃດ. ຈຳໃຫ້ມາຢູ່ພີ້ແລ້ວເນາະ. ແມ່ນ ຈຳບອກວ່າຜູ້ນີ້ອອກແລ້ວ. ແມ່ນ ບໍ່ແມ່ນອັນນັ້ນ ແບບຄົນເຮົາແລ້ວ ແລ້ວຊື່ອອກອັນນັ້ນນະ ແຕ່ເຮົາກໍອອກຈຳຂຶ້ນໃນນັ້ນ. ໄດ້ໝູເຂົາກໍບໍ່ຕິດອກ ຕອນນັ້ນກໍດີແລ້ວ. ໂດຍ. ເຮົາກໍຄືກັນ ຮີດເຮົາຄືກັນ. ເອີ ບໍ່ຄືກັນບໍ່ ຮີດທາງນີ້ກັບທາງນັ້ນນີ້? ຕ່າງ. ຕ່າງບໍ່? ຕ່າງ. ຊົນເຜົ່າຫຍັງທາງນັ້ນບໍ່ອ້າຍ? ເຜົ່ານັ້ນ ຊົນເຜົ່າມັງກອງ ເຮົາກໍຕີ. ອໍ ທາງນັ້ນມັງກອງ ທາງນີ້ຕີ. ທາງເຮົານີ້ສະບາຍ ເວົ້າແຕ່ເລື່ອງຮີດກັບຜູ້ໃດກໍມີ ແຕ່ເຂົາເວົ້າສັ້ນໆ ເຂົາເວົ້າແບບບໍ່ເວົ້າຍາວ ແບບເຂົານີ້ເອົາແບບຮີດແຕ່ກີ້ນະ. ເນາະ. ແຕ່ກ່ອນເຂົາເອົາ ມັນຈະຫັກນີ້ ໝາກໄມ້ນີ້ ເວົ້າຂໍໂທດນຳ ຫັກນີ້. ໂດຍ. ເມື່ອວານນີ້ສອງໄມ້ ເຫັນບໍ່ ເຂົາຫັກ ຫັກນີ້ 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 ເຂົາໃຫ້ເອົາເມືອໄປ. ຈັກໂຕນີ້ນັ້ນ ໂນ່ ໂຕນີ້ນີ້ 500,000 ຫຼື 600,000 ຫຼືເງິນ ເຂົາໄລ່ເງິນແບບເງິນແຕ່ກີ້ພຸ້ນນະ ເງິນຫ້າງ. ຈັກຊິເວົ້າແນວໃດ ເຮົາບໍ່ຮູ້ຈັກເລີຍນະ. ລາວໃສ່ຫ້ອມໃສ່ແພເຮົາເມືອ. ຮອດເຮືອນເຮົາກໍບອກພໍ່ເຮົາ. ເອີ ແຕ່ພໍ່ເຮົາວ່າເຂົາຍັງເອົາຮີດແຕ່ກີ້. ແຕ່ຊຸມເຮົາ ເຮົາປະແລ້ວຮີດແຕ່ກີ້ ເຂົາເວົ້າສັ້ນໆ ແບບ ເຊັ່ນວ່າຄ່າດອງກໍເວົ້າແຕ່ຄ່າດອງ ຄັນເວົ້າເລື່ອງງົວກໍງົວ ແລ້ວເຂົາບໍ່ເອົາເລີຍ ເດັກນ້ອຍນະ. ເຂົາໃຫ້ເຈົ້າໄລ່ເງິນ ເຂົາບໍ່ຮູ້ ແບບບໍ່ມີເງິນ ເງິນແຕ່ກີ້ ນ້ອງ ແບບໃຫ້ໄລ່ເງິນດຽວນີ້ ໃຫ້ເຈົ້າໃຊ້ເງິນດຽວນີ້ ເຂົາຮູ້ແລ້ວ ເງິນແຕ່ກີ້ໃຜຈະມີ. ໃສ່ເລັກໆນ້ອຍໆນີ້ ບ່ອນກໍ 200,000 ເຮົາຈົກ ມີແຕ່ຈົກ ບ່ອນກໍ 300,000 ໃຫ້ຕ່າງເງິນໃໝ່ ໃໝ່. ໂນ່ກໍ 1.6 ລ້ານ ຜູ້ເຮັດກິນກໍ 1.6 ລ້ານ ແມ່ນບໍ່ຮະ? ເຮັດກິນກໍ 1.6 ລ້ານ. ເຮັດກິນແບບໃດນະ? ຈັກ ເຂົາກໍວ່າເຮັດກິນ ແບບໃຫ້ແຂກຄົນມາ ແມ່ນ ມາເຮັດກິນ. ເອີ ເອົາຟືນເອົາໄຟເອົານ້ຳ ແບບເຮົາມາຮັບນ້ອງນີ້ນະ. ເອີ ຕ້ອງນ້ອງມາຈ່າຍເງິນ. ເອີ ມາຮັບ ຕ້ອງມີຄົນເຮັດກິນນະ ເວົ້າແນວນັ້ນ. ເວົ້າງ່າຍ ຮັບຄົນທາງນັ້ນນະ. ເວົ້າງ່າຍ ເຮັດກິນນີ້ກໍຕ້ອງ ເຮົານີ້ເປັນຝ່າຍເອົາເງິນໄປໃຫ້. ໂດຍ. ແມ່ນ ພວກຝ່າຍຍິງກໍຈ່າຍ. ຫ້າຟືນ. ເອີ ຫ້າຟືນຫ້າເຕົາ. ຫ້າຟືນຫ້າເຕົາ ແບບວ່າ ໜຶ່ງເຂົ້າໜຶ່ງນ້ຳແມ່ນນະ. ມັນກໍມີແບບບໍ່ຄືກັນເນາະ. ແມ່ນ. ຕາມຈິງ ເຂົານັບໝົດເລີຍ. ມີແຕ່ອັນວ່າຫາແບບອັນນີ້ຊື້ກັນເອງ ແບບວ່າເຮັດຢູ່ເຮັດກິນເນາະ. ແມ່ນ. 20 ຄົນເຂົາຮັບເຮັດກິນ. ແຕ່ວ່າຢູ່ໃນ 1.5 ລ້ານນັ້ນ. ແມ່ນ. 1.6 ລ້ານ. 1.6 ລ້ານ. ເອີ ບັດນີ້ຄ່າແບບຄືວ່າຊຸມນ້ອງ ຄືວ່າສີ່ອ້າຍນ້ອງ. ໂດຍ. ຜູ້ໜຶ່ງນ້ອງ ສົມມຸດວ່ານ້ອງນີ້ 200,000 ບ່າວຍາວ 200,000 ອ້າຍບ່າວຍາວ ອ້າຍນ້ອງນີ້ອີກກໍ 200,000 ອັນນັ້ນນະ ເຮົາຊິໄລ່. ເຈົ້າເປັນຄົນໃຫ້ເພິ່ນ. ແມ່ນ. ເອີ ຄັນມີຫົກຄົນຕ້ອງຈ່າຍ ຈ່າຍໝົດ ໃຫ້ຄົບຫົກຄົນ. ໂດຍ. ໜຶ່ງສອງມາ ເວລາມາສົ່ງອີກ ຈ່າຍ ມາສົ່ງອີກ ມາສົ່ງອີກ ມາສົ່ງອີກ. ພາກະຍັງເດ້. ຮະ? ພາກະຍັງມາສົ່ງ ມາສົ່ງນາງອີກ ມາສົ່ງ. ບໍ່ແມ່ນ ບໍ່ໄດ້ສົ່ງແລ້ວ ມັນ ບໍ່ ຍັງມີສົ່ງແຫຼະ ຕາແບງຍັງມີສົ່ງເນາະ. ບໍ່ມີສົ່ງ. ມື້ແຕ່ງບໍ່? ມີແຕ່ງ ມີແຕ່ແຕ່ງຢູ່ພຸ້ນລະຈົບ. ແບບເຮົາໄປໃສ່ເງິນກາງ ແບບເຂົາໄປສົ່ງນາງ ເອີ ເຮົາໄປສົ່ງນັ້ນນະ. ໂຕນີ້ມັນຈົບຢູ່ແລ້ວ ຄົນຢູ່ນຳເຮົາແລ້ວເດ້ ເຂົາບໍ່ໄດ້ສົ່ງ. ນັ້ນ ບໍ່ໄດ້ສົ່ງ ເຂົາວ່າ ບໍ່ ກິນແຕ່ນັ້ນ ແບບເຮົາ ແລ້ວເລີຍບໍ່? ກິນແຕ່ເບື້ອງນັ້ນແລ້ວ ແລ້ວເລີຍ ຈົບເລີຍ. ແມ່ນ ກິນເບື້ອງເຮົາຈະໃຫ້ພາພີ່ນ້ອງໄປ ເພິ່ນຈະກິນອັນນີ້ກໍໃຫ້ພີ່ນ້ອງເຮົາເອງ. ເຮົາເຮັດຕ່າງຫາກ. ໂດຍ. ແຕ່ວ່າຄືເພິ່ນຊິມາກິນທາງເຮົານີ້ແມ່ນບໍ່ມີເນາະ. ເຮົາບໍ່ໄປແລ້ວ. ມັນໝົດແລ້ວເດ້ ຄົນມັນຢູ່ນຳເຮົາກ່ອນເດ້. ໃສ່ຢູ່ໃນອາຍັງກໍເທົ່າໃດ ເປັນລ້ານບໍ່? ໄດ້ເງິນໂນ່ ໄດ້ເງິນໂນ່ ລ້ານຫ້າ ລ້ານຫ້າ ຕອນນັ້ນຕ່າງຫາກເດ້ ໃສ່ ໂອ້ຍ ຫຼາຍເລັກໆນ້ອຍໆນະ. ໂດຍ ໂດຍ. ໂອ້ຍ ມັນຫຼາຍແນວ ຫຼາຍຢ່າງເນາະ. ຫຼາຍ ບ່ອນກໍ 50 ແບບເຮົາເຄຍທາງໄປແກ່ໄມ້ເລີຍ 50 20 ພັນ 50 ແສນໜຶ່ງ 200,000 ເນາະ ມາເນາະ ເຮົາ ມັນໝົດ 4 ລ້ານກີບແລ້ວ. ຍັງເໝົາເລີຍ ເງິນເຮົາຖື 3 ລ້ານ ມີໝົດເລີຍ. ບໍ່ພໍເລີຍ. ໄປມາກະອັນນັ້ນເດ້ ໂຕເຮົາເຜົາ ນ້ຳມັນກໍຊື້ແຕ່ຫວຽດ ໄປຊື້ຢູ່ນີ້ກໍແຮງແຕກອີກ ບໍ່ພໍ. ພີ່ຜູ້ນ້ອງໄປນຳກໍບໍ່ໄດ້ກິນ ບໍ່ໄດ້ອັນນັ້ນນຳ. ແຕ່ລາວກໍດີຢູ່ ລາວຮັບຕ້ອນວ່າ ນັ້ນກະດູກງົວໃສ່ກິນ ອັນເພິ່ນເຮັດຖ້າອັນເຮົາຫັ້ນບໍ່? ໂດຍ. ອໍ ເຮັດຖ້າແບບວ່າເວລາ ຕອນເຂົາເຮັດຮີດແລ້ວເຂົາມອບໃຫ້ພໍ່ລ້ຽງໝົດ ຮັບ ເຮົາຮັບໝົດເລີຍ ຮັບໝົດເລີຍ ເລື່ອງກິນເລື່ອງຢູ່ເຂົາຮັບໝົດ ແຕ່ເລື່ອງຄ່າດອງນີ້ 30 ເຮົາບໍ່ຮັບ ເຮົາວ່າ ແຕ່ບໍ່ຮັບ ແຕ່ເລື່ອງຄ່າດອງ 30 ເຮົາບໍ່ຢາກຕົວະ ລາວວ່າ ບັດນີ້ນ້າບ່າວລາວວ່າ ໃຫ້ຮັບ ຍິກໃສ່ເຮົາ ຮັບແລ້ວນະ ຮັບ ເວລາເຈົ້າບໍ່ມີເນາະ ເນາະ ເວົ້າເນາະ ເວລາເຈົ້າບໍ່ມີເຈົ້າມາ ເຂົາວ່າເຮົາຕົວະອີກ ບໍ່ແມ່ນວ່າເຮົາຢ້ານລືມ ເທື່ອກະຢ່າ ເຮົາວ່າ ແຕ່ເຮົາບໍ່ມີ ເຮົາບໍ່ຢາກຕົວະ ເຮົາໄດ້ສ່ຳໃດແລ້ວເຮົາຮັບສ່ຳນັ້ນ ເຈົ້າຮັບ 20 ລ້ານ ເຈົ້າຍາມຮີດໄກ່ໝູງົວ ແຕ່ມັນບໍ່ມີຍາມນັ້ນກະ ອ້າວ ວ່າເຮົາຕົວະອີກ ບໍ່ຄືອີກເດ້ ບໍ່ເປັນເຄີຍກະຢ່າອີກ ແຕ່ນ້າບ່າວ ຮັບແຕ່ຄ່າ 10 ລ້ານກະ ນ້ອງພໍ່ເຖົ້າ ກໍຍັງບໍ່ໄດ້ ຢູ່ ຮັບໂລດນະລ້ານໜຶ່ງ ເຈົ້າໃຫ້ 10 ລ້ານກໍຍັງ 10 ລ້ານ ໂອ້ຍ ຈະນັບຍັງເບິ່ງເຂົາ ເຈົ້າແພງລູກເຂົາ ເຂົາບໍ່ເອົາ ນັບເບິ່ງໄອ້ນ້ອງ ເຮົາຄິດໃນໃຈເຮົາຕ້ອງຮັບ ຕ້ອງຮັບປາກເຂົາຕ້ອງມີເນາະ ເຮົາບໍ່ຢາກຕົວະເຂົາຜູ້ໃຫຍ່ເດ້ ແມ່ນບໍ່ ແຕ່ເຮົາບໍ່ມີ ເຮົາເວົ້າມີ ແຕ່ ມັນຍາກເດ້ ຮີດນີ້ເຈົ້າຮັບ ເຂົາວ່າຢ່າງດຽວ ແຕ່ເຮົາບໍ່ມີ ແຕ່ເຂົາກໍປະຄືກັນ ຍາກຈະຮັບນີ້ແລ້ວເລີຍ ເຈົ້າຮັບ ແຕ່ເຮົາງົງຮີດນີ້ ໂອ້ ແຕ່ເບິ່ງເຂົາລະໃຫ້ໝົກນີ້ນະ ຮັບ ເຮົາຄິດວ່ານີ້ໄດ້ ອ່ານວ່າເສຍຢູ່ແລ້ວ ສຳລ້ານໜຶ່ງ ສາມ ສອງສາມລ້ານ ເນາະ ວ່າແລ້ວ ໂອ້ ຖືວ່າຮີດໜັກຢູ່ເນາະ ໂດຍ ແບບວ່າຂະໜາດແມ່ຮ້າງ ແມ່ຮ້າງແທ້ໆ ບັດຍັງຢາກໄດ້ຄວາຍເນາະ ແຕ່ວ່າ ມັນກໍໄລ່ລວມໝົດກໍປະມານ 40 50 ແຫຼະ ຍັງຮອດເຮືອນນີ້ຕ່າງຫາກອີກເດ້ ຍັງຮອດເຮືອນກໍເຮົາກໍໃຫ້ໄອ້ນ້ອງ ແຕ່ບໍ່ແມ່ນດອກ ແຕ່ຄ່າດອງກໍບໍ່ ມັນຖືກຢູ່ແລ້ວ ເບົາຄືກັນ ແຕ່ 10 ລ້ານ ເຂົາກໍຍອມຮັບວ່າເອົາ 10 ລ້ານກໍໄດ້ ເຂົາແຄ່ວ່າເຮົາບໍ່ມີຄົນກໍຢູ່ນຳເຮົາເລີຍ ໄດ້ດອກ ເນາະ ແຕ່ລະດຽວນີ້ລະວ່າ ຍອມຮັບ ແຕ່ເວລາຊິໄປແຕ່ງ ສົມມຸດວ່າເຮົາແບບເຮົາບອກລາວວ່າປະມານຍັງທິດໜຶ່ງ ເຮົາໄປເບິ່ງເງິນກ່ອນ 10 ລ້ານ ແຕ່ເງິນຕໍ່ 10 ລ້ານເຂົາຈະຊື້ເຄື່ອງ ເຂົາເວົ້າແນວນັ້ນ ຊື້ເຄື່ອງ ໂດຍ ແຕ່ຕອນນີ້ເງິນຕໍ່ 10 ລ້ານນີ້ຍັງບໍ່ໄດ້ໄປແປະໄປປົງເນາະ ຍັງ ເຮົາບໍ່ໄດ້ ຍັງບໍ່ໄດ້ແຕ່ງ ຍັງບໍ່ໄດ້ໄປແຕ່ງ ເຮົາຕ້ອງໄປສົ່ງ ໂອ້ຍ ແຕ່ຢູ່ເມືອງຍາກ ຮີດເມືອງມະກອງຍາກອີ່ຫຼີ ເຮົາບໍ່ເຄີຍ ເອົາ ນັບນຶກຍິກໆຍ່ອຍໆ ໂອ້ຍ ບ່ອນ 10 ບ່ອນ 20 ບ່ອນ 50 ບ່ອນແສນ ຄຳໄປບໍ່ເປັນເວົ້ານີ້ ມັນຍັງເຕັກໄດ້ນີ້ເນາະ ໂອ້ຍ ຄຳ ໄປເຮົາຍັງບໍ່ເປັນເວົ້າເນາະ ຈຶ່ງເນາະ ຢູ່ຈຶ່ງມີແຕ່ພາ ຫົກຄົນຢູ່ ມີແຕ່ຂໍ້ຄັນບໍ່ໄດ້ ບໍ່ຖືກຄັນແທງກໍຂໍ້ ຄືຜູ້ດຽວເມົາເລີຍຜູ້ດຽວ ເຈົ້າຊິຕອບແນວໃດ ເຈົ້າຊິຟັງແບບໃດ ເຂົາວ່າຕິລະເບາະຮີດເຂົາ ເຫັນບໍ່ ເຂົາກໍບໍ່ຕິເຂົາດອກ ແມ່ນ ໄທສຳເຮົານະມັນສະບາຍ ແຕ່ລະເວົ້າວ່າຜູ້ໃດຄືກັນ ບ້ານເອງກໍຄືກັນແບບນັ້ນແຫຼະ ຕໍ່ແບບພວກເຖົ້າກອກເຖົ້າແກ່ໃນບ້ານກໍປັບໃໝລ້ານຫ້າ ແຕ່ ປັບໃໝເມື່ອຜູ້ສາວກໍ ພໍ່ແມ່ອີກກໍປັບໃໝ 7 ແສນ 7 ແສນ ພໍແຮງຢູ່ນະ ກໍຄ່າແມ່ອີກ ອອກທ້ອງ ແຕ່ທ້ອງແມ່ອີກກໍ 3 ລ້ານ ມີຄ່າອອກຈາກທ້ອງແມ່ອີກ ໂດຍ ແບບຄ່ານອກຄ່ານົມແມ່ນະ ໂອ້ ມັນຍັງໄລ່ເບິດອີ່ຫຼີເນາະ ອັນນັ້ນແຫຼະ ໂອ້ ນົມມັນນະມາສອງແພັກ ເວລາແຕ່ງດອງເຈົ້າມາສົ່ງອີກເດ້ ສອງແພັກອີກ ນົມຈະມີຫຍັງສອງແພັກອີກ ເວລາເຮັດ ແລະມາໃຫ້ ເວລາຊິເຮັດດອງກໍເອົານ້ຳບາດອີກສອງແພັກອີກ ເອົາເປັນທຽມເດ້ ຢູ່ແຕ່ດອງຢູ່ບໍ່ ເປັນທຽມເດ້ ເອົາໃນນັ້ນແຫຼະ ເວລາເງິນເທົ່າໃດກໍລ້ານໜຶ່ງບໍ່ ເວລາລາວນີ້ຈະວ່າຈະຈົບເງິນ ປະມານລ້ານໜຶ່ງແຫຼະ ຍັງເຂົາເລົ່າທີສອງອີກ ໃຫ້ເລົ່າໃໝ່ອີກເດ້ ຮະ ເຂົາເລົ່າໃໝ່ອີກ ຢ້ານ ແຕ່ເຂົາບໍ່ໄດ້ຂຽນໃນໜັງສືເດ້ ເຂົາບໍ່ໄດ້ຂຽນກັນ ເຂົາເວົ້າປາກຊື່ ແຕ່ເລື່ອງພະນັດວ່າຊິແຕ່ງນີ້ເຂົາກໍບໍ່ເວົ້າເດ້ ແຕ່ໄດ້ຍິນເຂົາເວົ້າວ່າ ເຫັນວ່າຊ່ວງນີ້ເຂົາວ່າຜູ້ໃດບໍ່ມັກຜູ້ໃດກໍແລ້ວຈົບ ກໍດີກັນ ແຕ່ເລື່ອງເງິນເຮົາແບບໄປກ່ອນນີ້ກໍຈົບ ແຕ່ເລື່ອງເງິນເຮົາຮັບ 10 ລ້ານເຂົາບໍ່ເວົ້າ ນັ້ນ ແຕ່ທາງເຮົາແມ່ນຕ່າງກັນນີ້ ເຮົາມີເຮົາກໍຍັງບອກ ເຊັ່ນວ່າຢ່າບໍ່ນັ້ນກໍ ເຂົາວ່າເຈົ້າເລີກກໍຕ້ອງແຕ່ງຕ້ອງຈ່າຍເດ້ຄ່າດອງ ແນວນັ້ນ ທາງເຮົາມັນຕ່າງກັນນີ້ ແຕ່ເວົ້າແບບໃດກໍເວົ້າສັ້ນໆເນາະ ມັນຫຼາຍແນວ ຕາມທີ່ເບິ່ງ ຫຼາຍອີ່ຫຼີ ທັງແມ່ກໍເຈົ້າເສຍ ເນາະ ທັງແມ່ທັງໂນເສຍໝົດ ເຂົານີ້ເສຍໝົດເລີຍ ເສຍທຸກຢ່າງ ເສຍທຸກຢ່າງເລີຍ ມີແຕ່ແນວເສຍເນາະ ແມ່ນ ຍ່ອຍໆ ຂອງ 4 ລ້ານຍັງບໍ່ຈົບ ພີ່ນ້ອງເຂົາ ຜູ້ສາວກັນ ແຕ່ຜູ້ສາວ ພີ່ນ້ອງກັບຜູ້ສາວສາມສີ່ຫ້າຄົນກໍຕ້ອງ ເຂົານັບໝົດ ໃຫ້ເດ້ ເດັກນ້ອຍ ເຂົາຈະໄດ້ແສນໜຶ່ງ ເຂົາຂໍ 50 ຜູ້ລະ 50 ຜູ້ລະ 50 ເຮັດຫັ້ນໃດ ເນາະ ໂອ້ຍ ຈົນເຮົາລືມ ເຮົາລືມບອກພໍ່ ແຕ່ຊຸມນ້ອງກໍມາຖາມກໍເຮົາກໍລືມນະ ລືມມັນຈັກແນວໃດເນາະ ລືມແຕ່ຄວາມແບບໂຕໃດສຳຄັນ ສຳຄັນ ຈົນຊິຊື້ໝູ ມັນຫຼາຍໂພດເນາະ ໂດຍ ຈົນຊິຊື້ໝູຕິດໜີ້ເອົາ ນີ້ກໍຍັງຄ່າໝູຢູ່ 6 ແສນ ເຮົາຈະໄປສົ່ງໃຫ້ ໄປສົ່ງມື້ນີ້ ແຕ່ເຮົາຄາວຽກເຮົາວ່າ ໂທເອົາ ຢ້ານລາວຄອງ ໂທເອົາ ນັ້ນ ໃຫ້ລາວເທື່ອມື້ອື່ນໄປສົ່ງ ໂດຍ ໂດຍ ສົ່ງຄ່າໝູ ເລື່ອງຂອງເຂົາ ລະເຂົາບໍ່ຈຳກັບເລື່ອງຂອງເຂົາ ປົງເຮືອນເຮືອແລ້ວ ເນາະ ຈຳບໍ່ຈຳເລື່ອງເພິ່ນເນາະ. ລາວເວົ້າວ່າເລື່ອງ ເຮົາວ່າຈະໄດ້ໝູ່ ແຕ່ເຮົາວ່າເລື່ອງຂອງເຈົ້າ ເຮົາໃຫ້ເງິນຄ່າໝູ່ເທົ່າໃດ ລາວວ່າ 600,000 700,000 ເຮົາວ່າຂໍ 600,000 ແຕ່ລາວເວົ້າວ່າເລື່ອງຂອງເຮົາ ເອົາເງິນທີ່ຂ້ອຍແລ້ວ ຈຳບໍ່ຈຳ ແຕ່ເຮົາບໍ່ຕິດອກວ່າເຈົ້າຈຳບໍ່ຈຳ ເລື່ອງຂອງເຈົ້າ ແຕ່ເຮົາໝົດແລ້ວ ເຮົາຊິໃຫ້ເງິນແລ້ວກໍແລ້ວ. ເຈາະດອກບໍ່ດອກ. ເນາະ ເວົ້ານີ້ເຮົາມາພຸ້ນປະມານ 12 ໂມງເຄິ່ງ ກໍປຸບປັບມານີ້ ປຸບປັບເວົ້າເລີຍໄດ໋. ບໍ່ ເວົ້າແລ້ວກິນເຂົ້າອີກ ເຂົ້າຮອບໜຶ່ງ ຕໍ່ອີກ ຕໍ່ກິນເຂົ້າປະມານ 1 ໂມງ 2 ໂມງກໍກິນເຂົ້າຕໍ່ອີກ. ໂອ້ຍ ສອງຄາບກິນເຂົ້າຕໍ່ເລີຍນະ ແບບຕໍ່ເລີຍນະ ບໍ່ພັກເລີຍນະ. ຊຸມເຮົາກໍຟັງແຕ່ເຂົາ ຟັງຢ່າງດຽວ ຟັງຢ່າງດຽວ ແລ້ວເຮົາມາຍອມຮັບຜິດນຳເຂົາ. ແຕ່ຊີວິດມາເຂົາຖາມຢູ່ໄດ໋ ມາຫຍັງ ມາຢາກໄດ້ຫຍັງແບບໃດ ເຮົາວ່າມານີ້ຢາກມາຂໍໂທດວ່າທັງພໍ່ເຖົ້າແມ່ເຖົ້າ ເຖົ້າແກ່ ເຮົາຍອມຜິດວ່າເຮົາໄປລັກລູກເຂົາ ຍອມຮັບ. ລາວວ່າດີກັນ ແຄ່ຊຸມເຈົ້າວ່າຈະມາຫາເລື່ອງກໍເວົ້າແນວນີ້ ເຮົາວ່າບໍ່ ດີໆ ເຂົາຕາໄປ ໂອ້ ດົນຊ້າເວົ້າໄດ້ ເນາະ. ຊຸມເຮົາແບບຄົນແບບມັນອອກໃໝ່ໆ ເຮົາບໍ່ຮູ້ຈັກແບບນີ້ ເຂົາຕະກີ້ມີແຕ່ຄົນຜູ້ເຖົ້າ ເນາະ ແຕ່ເຮົາມີແຕ່ເດັກນ້ອຍໄປ ມີແຕ່ຄົນແບບວ່າຍັງບໍ່ທັນຮູ້ເລື່ອງລາວກ່ຽວກັບຮີດຄອງເກົ່າເນາະ. ແມ່ນ. ເຮົາກໍບໍ່ຮູ້ຄືກັນເດ້ ເຮົາໄປຍັງຕຶກແຫຼະ. ລູກເຮີມກໍຍັງຂຶ້ນແປັບໜຶ່ງກໍລາວໂລກຮ້ອນເດ້ ມັນຢູ່ຮ້ອນເຮືອນນ້ອຍໆ ມັນຢູ່ ເນາະ ສ່ຳນັ້ນ. ເງິນຄອກໝູຊິພໍໄປຈ່າຍຄ່າໝູບໍ່ບາດນີ້? ແມ່ນ ໄດ້ເງິນນີ້ກ່ອນແຫຼະ. ລະຄອງອີ່ຫຼີ ໂຕນີ້ລະຄອງອີ່ຫຼີເດ້. ຮະ ຄອງອີ່ຫຼີ ເນາະ ຄອງອີ່ຫຼີໂຕນີ້. ໂອ້ ໄປມອບທີ່ລາວ ເນາະ. ເອົາ ເຮັດເງິນຄອກໝູນະ ໄປຈ່າຍຄ່າໝູ 600,000 ກໍໄດ້. ເອົາໝູລຸງເຮີມນີ້ແຫຼະໄປ. ເອົາໝູລຸງເຮີມບໍ່ ມາປ່ອຍອີກ ເອົາຈັບໄປເລີຍເນາະ. ເອົາໃຫ້ ພໍລ້ຽງໄປ ພໍເຖົ້າແລ້ວ. ໝູມາປ່ອຍແລ້ວເອົາໄປໂລດເນາະ. ແມ່ນ. ໂອ້ຍ ເປັນຮ້ອນເປັນເມື່ອຍຢູ່ ບ່ອນດຽວຍັງຮັກວ່າຢູ່ບ່ອນດຽວແຕ່ເມື່ອຍກັນເດ້. ຮ້ອນເດ້. ແນວແຫຼະເນາະ. ນ້ອຍໆ ພວກຄົນອຶກອັກ ຄົນຫຼາຍເນາະ. ແມ່ນ. ສາມສີ່ເທື່ອລົງຕາລາງ ໂອ້ ລຸງເຮີມບໍ່ຢູ່ຊ້ຳ ຜູ້ດຽວລາວຢູ່ ລາວລົງ. ໂດຍ ເອົາ ຖືວ່າຕົກແຕກ ແລະ ມີແຕ່ຫາເງິນແຕ່ງບາດນີ້ເນາະ. ອັນນີ້ເຮົາຊິກໍ່ຂຶ້ນຊ່ຳນີ້ພໍບໍ່? ເທຄານ. ໂອ້ ເທຄານເທົ່າອີກບໍ່ນີ້? ເທຄານອີກ ໃຫ້ມັນຈັບ. ຊັ້ນຢ້ານມັນລົ້ມເນາະ. ແມ່ນ. ເທຄານເທິງນີ້. ເທຄານພໍດີຊ່ຳນີ້ເນາະ. ນີ້ເລີຍ. ເທຄານ ເທື່ອມື້ຮືແລ້ວໄດ້ໂບກເນາະ. ເທຄານ ພື້ນກໍເທ. ເທແລ້ວບໍ່ໄດ້ເທ ມັນຂີ້ຕົມ. ເທເບິ່ງໜຶ່ງເນາະ. ເທເບິດຕິ. ເທໝົດແລ້ວ ເທມັນຂີ້ຕົມ. ເພາະວ່າມັນເທເບິດກໍດີ ເພາະວ່າເວລາຝົນຕົກແລ້ວມັນໄຫຼອອກຈາກທໍ່ໄດ້ເດ້ເນາະ ຂີ້ຫຍັງມັນກໍສະບາຍ. ນີ້ບໍ່ຄັນລະບາຍບ່ອນໂຕລະບາຍ. ລາວວ່າຍັງຊິເຈາະຢູ່. ເຈາະ ເຈາະອີກເນາະ. ເຈາະທາງນັ້ນເຈາະທາງນີ້ນຳແຫຼະເນາະ ເຈາະແບບວ່າ ເຈາະຍາກ. ຫາກເຮົາ ແຕ່ວ່າເຮົາວ່າຕ້ອງເຈາະເອົາອັນນັ້ນເຈາະກໍໄດ້ດອກ ມັນບາງໆໜຶ່ງ. ເທຕົງ ຢູ່ທາງນີ້ເທນະ. ເອົາ ເຮັດອຽງໆເນາະ ອຽງຂ້າງໜຶ່ງເນາະ ເຮັດໃຫ້ມັນ ເສົາຕົວນີ້ກໍບໍ່ຊື້. ຮະ ຕັ້ງເສົາກໍບໍ່ຖືກ. ສ້າງເງິນມາເສົາ. ໃຜເປັນຄົນຕັ້ງນີ້ນະ? ນີ້ແຫຼະ ສອງຄົນກໍບໍ່ເອົາຕັ້ງ. ກັບໃຜ? ສີ່ຄົນນີ້ຍັງເບິ່ງບໍ່ໄດ້. ເຮົາບໍ່ເຄີຍເຮັດຄັ້ງແລກເລີຍ. ໂອ້ ບໍ່ເຄີຍເນາະ. ນີ້ເດ້ ຈູມາ ຂະໝັ້ງຈະໄດ້ເງິນ. ມັນບໍ່ເປັນຫຍັງດອກ ມັນບໍ່ແມ່ນເຮືອນ ມັນບໍ່ຊື່ກະມັນ. ອັນນັ້ນມັນຕິດກິໂລແລ້ວເລີຍນະ ກິໂລນີ້ ເປະເລີຍມຸມມັນ. ເຮັດເຮືອນບໍ່ກ້າກັນນີ້. ອັນນີ້ມັນຄອກໝູເນາະ ມັນຊິເປັນຫຍັງ. ແຕ່ມັນຕ້ອງແມັດຢູ່ ມັນແມັດມັນຕົງໆກໍໄດ້ເນາະ. ແມັດມັນກໍຕົງແມັດ. ເຮົາເຮັດຄອກໝູຊື່ ເອົາຊ່ຳນີ້ແຫຼະ ເຮົາບໍ່ໄດ້ເຮັດອັນນັ້ນ. ພໍແລ້ວຊ່ຳນີ້ ໝູກໍຍັງງາມຊ່ຳນີ້ແຫຼະ. ໂອ້ຍ ຄອກໝູຊິງາມຊ່ຳນີ້ເນາະ. ນີ້ຄືຊ່ຳເຮືອນຄົນນ້ອຍໆ. ບາງຄົນເຮືອນກໍຍັງບໍ່ຮອດຊ່ຳນີ້ຊ່ຳ. ໂດຍ. ເບິ່ງເຮືອນເຮົານີ້ຍັງງາມຄອກໝູ. ງາມຄອກໝູແທ້ເດ້. ຄອກໝູງາມກວ່າບໍ່? ເຮືອນໂຕເຮົາເຂົາ ເຮືອນນັ້ນເຂົາ ກໍແມ່ນແຫຼະ. ນີ້ງາມກວ່າ ນີ້ກໍຕົກ 10 ປາຍລ້ານເນາະ. ເຮືອນເຮົາກ່ອນແຫຼະເນາະ ຕິດກັນເນາະ. ເຮັດຈ້າງເຂົາ 5 ລ້ານນີ້ ເຮືອນແບບໄມ້ແບບນັ້ນກໍງາມຢູ່ແລ້ວ ໃຫຍ່ຢູ່ແລ້ວ. ຈ້າງເຂົາເຮັດ 5 ລ້ານ. ແມ່ນຫັ້ນແຫຼະເນາະ. ໂບກນີ້ມື້ໜຶ່ງແລ້ວບໍ່? ໂດຍ. ແລ້ວ ແລ້ວເນາະ. ແລ້ວມື້ໜຶ່ງເນາະ. ມັນຍັງສາມມື້ທັງເທພື້ນນະ. ເທພື້ນນີ້. ເທພື້ນນີ້ເຮົາມື້ດຽວກໍໄດ້ ອັນຄາວດຽວກໍໄດ້ເນາະ. ພາະວ່າເຮົາປະສົມ ສະບາຍເນາະ ສະບາຍ ເຮົາແຊ່ນ້ຳໄວ້ແລ້ວກໍກວາດ ສະບາດດຽວໄດ້ເດ້. ມັນບໍ່ໄດ້ຄືແນວອື່ນ. ເຮົາໃສ່ຕະເມົາປູນເກເຈາະເຮົາກໍ ປືນເນາະ. ເອົາ ມື້ອື່ນແລ້ວກໍເນາະ ເຮັດຜັກກະຕູຂ້າງໃນບໍ່ນີ້? ບ່ອນນີ້ລາວຈະເຮັດແມັດໜຶ່ງ ແມັດໜຶ່ງ. ເຮັດຜັກກະຕູເນາະ ເຮັດຜັກກະຕູອັດ ແຈເອົາ ປະຕູເຫຼັກຂ້າງໜ້າ. ໃສ່ຜັກກະຕູເຫຼັກເນາະ. ແມ່ນ. ຈອດເອົາ ຈອດເອົາ ເຫຼັກຈອດເອົາເນາະ. ເວລານັ້ນເຮົາກໍເປີດເຂົ້າໄປ ເກືອໝູເນາະ. ເກືອອອກໝູນະ ລາວໃຫຍ່. ໂດຍ ໂດຍ. ເອົາແຕ່ເຂົ້າແຕ່ຄົນນີ້ມັນຍາກ ເຮົາເອົາໝູໃຫຍ່ນະ. ເນາະ ເອົາ ມື້ນີ້ຄ່ຳແລ້ວ ເຮັດໃຫ້ເບິດປູນນີ້ກ່ອນບໍ່? ກໍ່ໃຫ້ເບິດປູນກ່ອນເນາະ ພັກຜ່ອນ ບາດນີ້ຄ່ຳແລ້ວເດ້. ເບິດປູນອັນນີ້ກໍພໍດີເຕັມຫັ້ນ ພໍດີເລີຍເນາະ. ເຮັດກັນສີ່ຄົນເນາະ. ບັກນັດລາວກໍກຳລັງສີກລູກເກຣຢູ່ເນາະ. ລ້ຽງໝູກໍສະບາຍຢູ່ດອກ ເອົາກ້ວຍເອົາຫຍັງໃຫ້ມັນກິນເນາະ. ໂຕວັນສະທຶມນີ້ບໍ່? ໂຕແລກີແລ ໂຕແລກົມ ໂຕຈູຈະໂລ ໂຕກີລຸນໃຫ້ບາຍ ໂຕກະບາຣັກ ຈຳບາຣັກ. ຜູ້ດຽວບໍ່ກ່ອນນະ? ສ້າງແປະກະຊາຊາບໃນຊາຊີ ກໍຜູ້ດຽວ ສ້າງໄວ້ນະ ໂຕໄດ້ລ້ຽງ ເພາະວ່າບໍ່ເປັນເດ້ ມີແຕ່ລາວເປັນເນາະ. ຕູ້ອ້ອຍ ຕູ້ນະເສຍນຳກັນ ອື່ນແລ້ວລາວວ່າ ກໍນີ້ເນາະ ໂບກກັບຜູ້ດຽວໄດ້ນີ້ເນາະ. ບາຣັກເຣງຫຼືບໍ່? ບໍ່ແມ່ນເຣງຫຼືບາຣັກ ໄປຊັ້ນເນາະ ຂຶ້ນເທິງກ່ອນເດີ. ໂດຍ ໂດຍ ສະບາຍດີ ສະບາຍດີເນາະ ໂອເຄເນາະ. ເອົາ ຈັກໜ່ອຍກໍສຸກແລ້ວບັກນັດນີ້ ໝາກນີ້ດະຕຶງເລີຍນີ້ ກຳລັງພີ່ນ້ອງ. ນີ້ ນີ້ ອໍ ຈັກໜ່ອຍ ຍັງບໍ່ສຸກ ຍັງ ໄປ ໄປຊັ້ນເນາະ ຂຶ້ນເທິງກ່ອນບາດນີ້. ໂອ້ ເປັນໃດຕູ້? ສະບາຍດີ ສະບາຍດີເນາະ. ເມືອແລ້ວບໍ່ລູກເຂີຍຫັ້ນ? ເມືອແລ້ວ ເນາະ. ນີ້ມັນບໍ່ຖືກຢູ່ ຮະ? ບໍ່ແມ່ນວ່າຊິຫ້າມຫ່ວງດອກ ແນວມັນບໍ່ຖືກ. ອໍ ບໍ່ຖືກກັນແລ້ວກໍຢ່າແລ້ວ ຢ່າເລີຍ. ອໍ ກັບໄປກັບມາມັນກໍຍາກ ຍາກແຫຼະເນາະ. ບັດມັນເປັນບັນຫາ ຄືວ່າຄຽດແຄ້ນກັນ ມັນຕົກເປັນບັນຫາຍາກແລ້ວ ມັນຍາກ. ໂດຍ ກັບໄປກັບມາເນາະ. ໂດຍ ກັບໄປກັບມາມັນກໍບໍ່ໄດ້. ອັນນີ້ລະຈິດໃຈຂອງເພິ່ນນັ້ນ ເຮົາຕາມເຮົາເບິ່ງວ່າ ຖ້າວ່ານາງລີນີ້ມັນຄືນ ມັກຄືນນະ ຢ່າມາຢູ່ຄືນ. ແລ້ວມັນຍອມວ່າລີບໍ່ອື້ມັນ ບໍ່ມັກມັນແລ້ວກໍແລ້ວ. ມັນຄິດວ່າງ່າຍນະ. ດຽວວ່າແມ່ໃຈດີນີ້ ມັນມັກຄືນນະ ແມ່ນມາຢູ່ນຳເລີຍ ຢູ່ນຳເລີຍ. ໃຫ້ສະບາຍ. ເຫັນບໍ່ ພໍ່ຕູ້ເວົ້າວ່າຄັນລູກວ່າຊິມັກຄືນນະ ມັນກ່ອນແຕ່ງກ່ອນຈັ່ງຊິໄດ້ຢູ່. ມັນຊິເອົາຫຍັງແຕ່ງ? ເຮົາຕ້ອງເອົາໂຕນີ້ມາອັນເດັດຂາດເລີຍເນາະ. ໂດຍ ໂດຍ ແມ່ນ. ພໍ່ຈະເວົ້າໂຕນີ້ໃຫ້ມັນຂາ. ຖ້າບໍ່ເຮັດໂຕນີ້ບໍ່ໄດ້ກໍບໍ່ຕ້ອງມາເນາະ. ບໍ່ໄດ້ບໍ່ຕ້ອງມາ. ແມ່ນຄວາມແຫຼະພີ່ນ້ອງເອີຍ. ທ່ຽວໄປທ່ຽວມາມັນຍາກບໍ່. ບັດເມື່ອມັນເປັນບັນຫາລະ ໂດຍ ຍາກ ພໍ່ບັດບໍ່ມັກແນວນັ້ນ. ເຫັນບໍ່ ພໍ່ຮັກແພງ ຮັກບໍ່ຮັກ ແພງບໍ່ແພງ ລູກກະບໍ່ມີຫຍັງກະແລ້ວ ເລື່ອງຮີດຄອງປະໄວ້ຫັ້ນກ່ອນ. ແຕ່ເຮືອນນີ້ຂຶ້ນບໍ່ໄດ້ ເນາະ. ແນວນັ້ນນະ. ຄຳວ່າຈ້ຳແລ້ວຈັ່ງຂຶ້ນໄດ້ບໍ່? ໄດ້ ຄັນວ່າແຕ່ງດອງແລ້ວ. ແຕ່ງດອງກ່ອນໄດ້ຈັ່ງໄດ້. ຄຳຄືເພິ່ນເມືອແບບນີ້ເລີຍ ເຮົາຕ້ອງຈ້ຳບອກຜີກ່ອນບໍ່ ຈັ່ງຂຶ້ນຢູ່ໄດ້? ບໍ່ ແຕ່ງດອງກ່ອນ ອັນນີ້ຍັງບໍ່ທັນໄດ້ແຕ່ງດອງ. ບໍ່ ຄືລາວປະກັນເດ້ບາດນີ້ ແບບນີ້ ບາດນີ້ ປະກັນແລ້ວເອົາໄກ່ຕົວໜຶ່ງແລ້ວບອກຄືນ. ໄດ້ບາດນີ້ ໄດ້. ຄຳວ່າ ຄຳຄືຍັງລະຫວ່າງຢູ່ກັບຜົວນີ້ຕ້ອງແຕ່ງຢ່າງດຽວ ຈ້ຳ ເອົາໄກ່ຈ້ຳກໍບໍ່ໄດ້ ບໍ່ໄດ້. ແຕ່ງໃຫ້ມັນຄົບ ຈະຂຶ້ນໄດ້. ແຕ່ວ່າຜົວປະແລ້ວກໍໄດ້ ເອົາ ໄດ້ ແຕ່ວ່າເອົາໄກ່ຄອບຜີຊີ້ເນາະ. ແຈ້ງຄືນຜີນັ້ນ ລູກເຮົາເອງມາຢູ່ນຳເຮົາຄືນ. ໂດຍ ໂດຍ. ຜົວມັນປະແລ້ວ ປະກັນແລ້ວມາຢູ່ນຳເຮົາຄືນ. ກັນເຈັບກັນເປັນແລ້ວມັນຂຶ້ນນຳເຮົາແລ້ວ. ໂດຍ ໂດຍ. ໄດ້. ຍັງ ເນາະ ແລະ ກະ ແຕ່ນີ້ຍັງບໍ່ທັນໄດ້ຈ້ຳນີ້ ກໍຂຶ້ນບໍ່ໄດ້ຄືເກົ່າ. ບໍ່ໄດ້ເນາະ ບໍ່ໄດ້. ໂດຍ. ມື້ໃຫ້ເຂົາໄປຊື້ໄກ່ແລ້ວກໍ ຊ່ຳຄືນ ຊ່ຳບອກຄືນ. ເພິ່ນໄປຊື້ໄກ່ບໍ່ດຽວນີ້ນະ? ເອີ ໄກ່ກໍໄກ່ ອັນປົງຂາຍໝໍ້ ເປົ່າແຂນລ້ຽງຫັ້ນ. ອໍ ໄປທັນໄດ້ມາເນາະ. ໂດຍ. ອັນທາງລຸງເຮີມເພິ່ນໄປນຳກັບອັນນັ້ນ ລຸງນະ ລຸງໜວດ. ໂດຍ ໂດຍ. ລຸງໜວດກໍໄປບໍ່? ໄປ. ເອີ ໄປ ເພິ່ນກໍໄປ. ເນາະ ຈອດລົດໄວ້ນີ້ ລຸງໜວດກໍໄປພຸ້ນ. ໄປຊັ້ນ ດຽວໄປຫາທາງນັ້ນອີກກ່ອນເດີຕູ້ເດີ. ໂດຍ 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 ສະບາຍດີ ສະບາຍດີຕູ້ເນາະ. ຕົ້ມໝໍ້ນ້ຳຮ້ອນເນາະກໍໄດ້. ເອີ ໝໍ້ນ້ຳຮ້ອນ. ກິນນ້ຳເຢັນບໍ່ໄດ້. ກິນນ້ຳຮ້ອນເອົາເນາະ. ເອົາ ທາງນັ້ນໄປຫວຽດໄປຊື້ໄກ່ເນາະ. ມາຈ້ຳບອກພີ່ບອກສາວເນາະ. ໄປຊະພີ່ນ້ອງເນາະ ສຳລັບຄລິບນີ້ກະລ່ຳລາເດີ ພົບເຈີກັນໃໝ່. ຂອບຄຸນ ຂອບຄຸນໄປພີ່ນ້ອງ FC ທີ່ເຂົ້າຕິດຕາມຮັບຊົມເນາະ. ໄປແລ້ວພີ່ນ້ອງ ສະບາຍດີເນາະ.